ພິພິທະພັນຮັກສາຮ່ອງຮອຍແຫ່ງການສ້າງສັນຈິດຕະກຳຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ຈາກຫ້ອງສ້າງສັນຈິດຕະກອນສູ່ພິພິທະພັນ ແມ່ນເສັ້ນທາງແຫ່ງການສ້າງສັນ, ການຄັດເລືອກ ແລະ ການອະນຸລັກຮັກສາ. ງານວາງສະແດງຜົນງານໃໝ່ໃນຄັງສະສົມຂອງພິພິທະພັນສິລະປະຫວຽດນາມ ແຕ່ປີ 2016 ເຖິງ 2026 ກຳລັງຈັດຂຶ້ນທີ່ນະຄອນຫຼວງຮ່າໂນ້ຍ. ເຊິ່ງງານໃນຄັ້ງນີ້ບໍ່ພຽງແຕ່ເປັນການນຳສະເໜີຜົນງານດີເດັ່ນ 60 ຊິ້ນ ທີ່ເພີ່ມເຂົ້າໃນຄັງສະສົມຕະຫຼອດ 10 ປີທີ່ຜ່ານມາເທົ່ານັ້ນ, ແຕ່ຍັງເປັນການບົ່ງບອກເຖິງເລື່ອງລາວຂອງການຮັກສາຄຸນຄ່າທາງສິລະປະທີ່ຍັງຄົງຢູ່ກັບການເວລາ. ງານສິລະປະບາງຊິ້ນ ພຽງແຕ່ເບິ່ງຜ່ານກໍສາມາດຮູ້ໄດ້ທັນທີວ່າເປັນຜົນງານຂອງຈິດຕະກອນຜູ້ໃດ ແລະ ຫຼັງຈາກສ້າງສັນຜົນງານມາຫຼາຍປີ, ຈິດຕະກອນ ດາວເຮືອງຟອງ ໄດ້ສ້າງເອກະລັກທາງດ້ານຈິດຕະກຳຂອງຕົນໄດ້ຢ່າງຊັດເຈນ, ເຊັ່ນ ຜົນງານກ້າວໄປຂ້າງໜ້າ ສະທ້ອນເອກະລັກໄດ້ຢ່າງເດັ່ນຊັດ ແລະ ປັດຈຸບັນກໍກາຍເປັນສ່ວນໜຶ່ງຂອງຄັງສະສົມແຫ່ງຊາດ ເພື່ອບັນທຶກຮ່ອງຮອຍແຫ່ງການສ້າງສັນຂອງຍຸກສະໄໝຂອງສິລະປິນລຸ້ນໜຶ່ງ. ທ່ານ ດາວ ໄຮຟອງ ໄດ້ກ່າວວ່າ, ການທີ່ພິພິທະພັນເລືອກເອົາຜົນງານຂອງຂ້າພະເຈົ້າເຂົ້າມາໃນຄັງສະສົມນີ້ ສະແດງໃຫ້ເຫັນວ່າແນວທາງການສ້າງສັນຂອງຂ້າພະເຈົ້າໄດ້ຮັບການຫຼໍ່ຫຼອມ ແລະ ສຸກງອມ ຫຼັງຈາກທີ່ໄດ້ທຸ່ມເທໃຫ້ກັບສິລະປະນີ້ມາຫຼາຍປີ. ງານສະແດງນຳສະເໜີຜົນງານດີເດັ່ນ 60 ຊິ້ນ ທີ່ໄດ້ຮັບການຄັດເລືອກມາຈາກຜົນງານຫຼາຍຮ້ອຍຊິ້ນ ທີ່ໄດ້ເພີ່ມເຂົ້າໃນຄັງສະສົມໃນໄລຍະເວລາ 10 ປີທີ່ຜ່ານມາ. ແຕ່ລະຜົນງານລ້ວນແຕ່ໄດ້ສະທ້ອນໃຫ້ເຫັນເຖິງພາບລວມຂອງວົງການສິລະປະຮ່ວມສະໄໝຂອງຫວຽດນາມ. ນາງ ວູ ທີ ຮັງ ຮອງຫົວໜ້າພະແນກຄົ້ນຄວ້າ ແລະ ສະສົມພິພິທະພັນສິລະປະຫວຽດນາມ ໄດ້ກ່າວວ່າ, ຜົນງານທັງໝົດນີ້ເປັນຜົນງານດີເດັ່ນໃນດ້ານເນື້ອຫາ, ແນວຄິດ ແລະ ຄຸນຄ່າທາງສິລະປະ. ຜົນງານເຫຼົ່ານີ້ໄດ້ສະທ້ອນໃຫ້ເຫັນເຖິງເອກະລັກແຫ່ງຊາດ, ຄຸນຄ່າປະເພນີ ແລະ ຈິດໃຈຂອງຍຸກສະໄໝ, ພ້ອມທັງເປັນຕົວແທນຂອງແຕ່ລະໄລຍະຂອງການພັດທະນາຂອງສິລະປະຫວຽດນາມ. ຕະຫຼອດໄລຍະ 60 ປີທີ່ຜ່ານມາ, ພິພິທະພັນສິລະປະຫວຽດນາມໄດ້ອະນຸລັກຮັກສາຜົນງານສິລະປະຫຼາຍກວ່າ 20,000 ຊິ້ນ, ເຊິ່ງສະທ້ອນໃຫ້ເຫັນເຖິງການພັດທະນາຂອງສິລະປະຫວຽດນາມຈາກອະດີດສູ່ປັດຈຸບັນ. ບໍ່ພຽງແຕ່ເປັນການອະນຸລັກຜົນງານເທົ່ານັ້ນ, ແຕ່ຍັງເປັນການຮັກສາຄວາມຊົງຈຳແຫ່ງການສ້າງສັນຂອງສິລະປິນຫຼາຍຮຸ່ນໄວ້ຕື່ມອີກ. ທ່ານ ຫງວຽນ ລອງແທງຕວນ ນັກທ່ອງທ່ຽວຈາກນະຄອນໂຮຈິມິນ ໄດ້ກ່າວວ່າ, ຂ້າພະເຈົ້າຕັ້ງໃຈມາຢ້ຽມຊົມພິພິທະພັນແຫ່ງນີ້ມາດົນແລ້ວ. ເມື່ອຮູ້ສຶກເຄັ່ງຄຽດກັບວຽກງານ, ຂ້າພະເຈົ້າກໍຈະມາເບິ່ງຮູບແຕ້ມເພື່ອຫາຄວາມສະຫງົບໃຫ້ກັບຕົນເອງ ແລະ ບັນຍາກາດຢູ່ທີ່ນີ້ກໍໄດ້ເຮັດໃຫ້ຂ້າພະເຈົ້າຮູ້ສຶກຜ່ອນຄາຍ ແລະ ໄດ້ຮັບຄວາມຄິດໃໝ່ໆໃຫ້ກັບຊີວິດຕື່ມອີກ.